ນັ້ນແຫຼະ ໄປແຕ່ງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ໃນເມື່ອມັກເຂົາແລ້ວເຮັດແນວໃດເນາະ ທາງໜຸ່ມທົ່ງກະຢູ່ຄົນດຽວແດ່ ກະເຫງົາຊຶມເສົ້າ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົ່ງເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງໜຸ່ມທົ່ງກະຢູ່ເຮືອນເນາະ ພາກັນເສຍຫຍ້າກັບນ້ອງໆເພິ່ນມື້ນີ້ເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະຝົນຕົກເນາະ ພໍ່ແມ່ພີ່ນ້ອງເນາະ ຝົນກຳລັງຕົກເລີຍຕອນນີ້. ໂອ້ ຝົນຟ້າເຂົ້າມາ ບໍ່ຮູ້ເປັນຈັ່ງໃດເນາະ ແບບມີມິດຝົນຖືກ. ໂອເຄເນາະ ທາງໜຸ່ມທົ່ງກະຕ້ອງມາອະທິບາຍວ່າ ທາງໜຸ່ມທົ່ງກະອັນນັ້ນເນາະ ພໍ່ແມ່ພີ່ນ້ອງ ກະບໍ່ຄ່ອຍອັນນັ້ນປານໃດເນາະ ພໍ່ແມ່ພີ່ນ້ອງເນາະ ບໍ່ຄ່ອຍຮູ້ເລື່ອງງານແຕ່ງອີ່ສັງ ຫຼືວ່າມາຢູ່ນຳກັນແລ້ວຊິເປັນຢູ່ຈັ່ງໃດເນາະ. ກະທາງໜຸ່ມທົ່ງກະອາດຈະແບບລັງເລແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ ເພາະວ່າມັນມາຢູ່ນຳກັນແລ້ວມັນກໍບໍ່ໄດ້ງ່າຍເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່ານ້ອງທົ່ງກະຢາກໄດ້ແຟນ ພໍ່ແມ່ພີ່ນ້ອງເອີຍ ເວົ້າງ່າຍໆກໍຄືຢາກໄດ້ແຟນເນາະ ກະຢູ່ນຳກັນຫາອີ່ຫຍັງກະອາດຈະບໍ່ງ່າຍປານໃດ ແຕ່ວ່າທາງໜຸ່ມທົ່ງກະຢາກໄດ້ເນາະ ກະຢາກຢູ່ແບບອັນນັ້ນເນາະ ພໍ່ແມ່ພີ່ນ້ອງ. ໂດຍທາງໜຸ່ມທົ່ງວ່າຜິດພາດແບບໃດກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ທາງໜຸ່ມທົ່ງກະຢູ່ຄົນດຽວເນາະ ທາງໜຸ່ມທົ່ງກະຢາກມີແຟນມີຫຍັງແຫຼະເນາະ ເປັນທຳມະດາ ພໍ່ແມ່ພີ່ນ້ອງເອີຍ. ທາງໜຸ່ມທົ່ງກະຢາກມີແຟນ ຢູ່ຄົນດຽວເນາະ ພໍ່ແມ່ພີ່ນ້ອງ. ໂດຍກະຢູ່ຄົນດຽວກະເຫງົານີ້ແຫຼະເນາະ ພໍ່ແມ່ພີ່ນ້ອງ ເຫງົາ ຢູ່ຄົນດຽວກະໄດ້ ກະເລີຍຢາກມີແຟນເປັນໂຕເປັນຕົນຄືໝູ່ເນາະ. ກະທາງໜຸ່ມທົ່ງກະຢູ່ຄົນດຽວ ພໍ່ແມ່ພີ່ນ້ອງ ກະບໍ່ໄດ້ໄປຫຼິ້ນໃສເນາະ ພໍ່ແມ່ພີ່ນ້ອງ ມີແຕ່ຢູ່ເຮືອນນີ້ແຫຼະ. ຢູ່ໝູ່ບ້ານສາຍບຸນນີ້ກະບໍ່ມີໝູ່ບໍ່ມີຫຍັງເນາະ ແບບລຸ້ນດຽວກັນກະບໍ່ມີເນາະ. ທາງບ່າວທຶມກະ ລາວກະມີແຟນແລ້ວເນາະ ກະຕະກີ້ລາວກະມາເຮັດວຽກຢູ່ໃນນີ້ ລາວພັດມີແຟນ ຫຼືວ່າມີເມຍແລ້ວ ມີນ້ອງລາຕີຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ກະທາງໜຸ່ມທົ່ງກະບໍ່ມີໝູ່ບາດນີ້ ບໍ່ມີໝູ່ຫຼິ້ນບາດນີ້ເນາະ. ທາງບ່າວທຶມ ບ່າວທຶມ ຫຼືບ່າວເກັ່ງເນາະ ຊື່ແທ້ເພິ່ນເນາະ ຊື່ບ່າວເກັ່ງເນາະ. ທາງໜຸ່ມທົ່ງເອີ້ນກະບ່າວທຶມເນາະ ພໍ່ແມ່ພີ່ນ້ອງ. ລາວຢູ່ເຮືອນນາຍແຫຼມເນາະ ລາວມາເຮັດວຽກຢູ່ນີ້ກະ ທາງໜຸ່ມທົ່ງກະໄດ້ໄປຫຼິ້ນນຳເພິ່ນຢູ່ໃນນີ້ເນາະ. ເພິ່ນກະມາກະບໍ່ໄດ້ດົນປານໃດເນາະ ກະທາງໜຸ່ມທົ່ງກະໄປພໍ້ແລ້ວກະຫຼິ້ນໝູ່ ເປັນໝູ່ເນາະ ກະພໍດີຈົນໄດ້ມີງານແຕ່ງເນາະ. ກະທາງໜຸ່ມທົ່ງກະຢູ່ຄົນດຽວ ບາດນີ້ທາງບ່າວທຶມລາວໄປເຮືອນນ້ອງລາຕີຮຽບຮ້ອຍເນາະ ໄປຢູ່ເຮືອນນ້ອງລາຕີແຫຼະ. ທາງໜຸ່ມທົ່ງກະຢູ່ຄົນດຽວ ກະເຫງົາເນາະ. ທາງໜຸ່ມທົ່ງອາດຈະເວົ້າຜິດໄປຄຳໜຶ່ງສອງຄຳເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າທາງໜຸ່ມທົ່ງກະອາດຈະບໍ່ຮູ້ປານໃດເນາະ ພໍ່ແມ່ພີ່ນ້ອງ. ໂດຍກະຢາກໄດ້ເມຍເນາະ ເອົາງ່າຍໆ ກະຄືຢາກໄດ້ເມຍ ກະບໍ່ແມ່ນວ່າຢາກໄດ້ໄວໆນີ້ດອກເນາະ ກະລີບແບບຫາເງິນກ່ອນເນາະ ພໍ່ແມ່ພີ່ນ້ອງເນາະ ແບບຫາເງິນກ່ອນ. ແຕ່ວ່າພໍດີມີທາງບ່າວພາມີລາວມາຖາມວ່າຊິເອົາເມຍແລ້ວບໍ່ ແບບມີແມ່ FC ເພິ່ນມາຖາມເນາະ ໃຫ້ບ່າວພາມີມາຖາມອີກ ແບບຖ່າຍຄລິບ ພໍ່ແມ່ພີ່ນ້ອງເອີຍ. ກະເລີຍອະທິບາຍວ່າຢາກໄດ້ແລ້ວ ຢາກໄດ້ເມຍແລ້ວ ຢາກໄດ້ເມຍແລ້ວເນາະ ພໍ່ແມ່ພີ່ນ້ອງເນາະ. ເວົ້າບໍ່ອອກເນາະ ກໍຕ້ອງຂໍໂທດຂໍອະໄພ. ຢາກໄດ້ເມຍແລ້ວ ແຕ່ວ່າຍັງບໍ່ມີເງິນຂໍ ກະແບບຫາເງິນກ່ອນເນາະ ພໍ່ແມ່ພີ່ນ້ອງເນາະ ຫາເງິນກ່ອນ. ກະໄດ້ຍິນວ່າທາງແມ່ FC ເພິ່ນຢາກຊ່ອຍແບບໃດນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ທາງໜຸ່ມທົ່ງກໍເລີຍຕອບໄປວ່າ ຢາກໄດ້ແລ້ວເນາະ ກະມີແລ້ວຜູ້ທີ່ເອົາເນາະ ກະຍັງບໍ່ມີເງິນແຕ່ງບາດນີ້ຫັ້ນນາເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະແລ່ນເລື່ອງໄປໄດ້ຫຼາຍເຕີບແລ້ວເນາະ ພໍ່ແມ່ພີ່ນ້ອງເນາະ ກະເພິ່ນກະໜ້າຈະຮູ້ແລ້ວເນາະ ພໍ່ແມ່ພີ່ນ້ອງ. ກະລໍຄຳຕອບວ່າເພິ່ນຊິຊ່ອຍມາສ່ຳໃດເນາະ ກະຈັ່ງຄ່ອຍໄປແບບລົມໄປຂໍເລີຍເນາະ ພໍ່ແມ່ພີ່ນ້ອງເນາະ. ກະຕອນນີ້ກະຍັງລໍຄຳຕອບຢູ່ວ່າເພິ່ນຊິຊ່ອຍໄດ້ສ່ຳໃດເນາະ ພໍ່ແມ່ພີ່ນ້ອງ. ໂດຍຕອນນີ້ກະຝົນຕົກແລ້ວເນາະ ກະຍັງບໍ່ໄດ້ເສຍຫຍ້າບາດນີ້ ຝົນຕົກ. ທາງໜຸ່ມທົ່ງກະນັ່ງລີ້ຢູ່ໃນນີ້ແຫຼະເນາະ ລີ້ຢູ່ໃນຮົ່ມນີ້. ຕອນນີ້ກະຍັງ ຝົນຍັງຫາກະເລີ່ມຕົກ ພໍ່ແມ່ພີ່ນ້ອງເອີຍ. ມີແລ້ວ. ໂອເຄເນາະ ທາງນ້ອງທົງເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເນາະ ທີ່ເວົ້າບໍ່ຖືກຈັ່ງໃດກັນເນາະ ພໍ່ແມ່ພີ່ນ້ອງ. ແຕ່ວ່ານ້ອງທົງກໍຢາກມີຄູ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ເອົາງ່າຍໆກໍຄືຢາກມີຄູ່ແລ້ວ ກະເລື່ອງສົມມຸດວ່າຂໍອີ່ຫຍັງຮຽບຮ້ອຍແລ້ວ ກໍຈັ່ງວ່າຢູ່ນຳກັນໄດ້ເນາະ. ທາງແມ່ເພິ່ນວ່າຢູ່ນຳກັນໄດ້ ຫາເງິນຊ່ອຍກັນນັ້ນແຫຼະ ແຕ່ງເນາະ ພໍ່ແມ່ພີ່ນ້ອງ. ແຕ່ວ່າບໍ່ຮູ້ວ່າງ່າຍຫຼືຍາກປານໃດເນາະ ພໍ່ແມ່ພີ່ນ້ອງເນາະ. ກໍມັນກໍຫາເງິນຍາກເນາະ ຊ່ວງນີ້ກໍໄດ້ ແຕ່ວ່າກໍມັກເຂົາໄປແລ້ວເນາະ ທາງນ້ອງທົງກໍໄດ້ ມັກເຂົາໄປແລ້ວກໍຕ້ອງພະຍາຍາມເຮັດໃຫ້ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຕ້ອງເຮັດໃຫ້ໄດ້ ຕ້ອງຫາເງິນໄປແຕ່ງເພິ່ນໃຫ້ໄດ້ເນາະ ຖ້າວ່າໄດ້ຂໍຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂດຍທາງນ້ອງທົງກະມາຊີ້ແຈງແບບນີ້ເນາະ ຢ້ານທາງແມ່ FC ເພິ່ນບໍ່ເຂົ້າໃຈເນາະ. ມີແຕ່ນ້ອງທົງວ່າຢາກໄດ້ ກໍວ່າຢູ່ນຳກັນແລ້ວໜ້າຈະຫາເງິນບໍ່ຍາກ ອາດຈະຍາກແດ່ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະລອງຄິດເບິ່ງທົບທວນແລ້ວກະໜ້າຈະຍາກແດ່ ແຕ່ວ່າທາງນ້ອງທົງກະມັກເນາະ ມັກຢາກມີຄູ່ເນາະ. ທາງນ້ອງທົງກະເລີຍຕ້ອງມາອະທິບາຍໃຫ້ແມ່ FC ຟັງຢ່າງແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍຕອນນີ້ກະທາງນ້ອງໆເພິ່ນກະຢູ່ຮົ່ມເນາະ ຢູ່ຮົ່ມນີ້ແຫຼະ ເພາະວ່າຝົນຕົກ ພໍ່ແມ່ພີ່ນ້ອງເອີຍ. ເອົານ້ອງໆເພິ່ນມາເສຍຫຍ້າຊ່ອຍມື້ນີ້ເນາະ. ເຮືອນກະຮົກແຮງເນາະ ທາງນ້ອງທົງກະບໍ່ຄ່ອຍຢູ່ເຮືອນເນາະ ພໍ່ແມ່ພີ່ນ້ອງ. ໂດຍ ຜູ້ນ້ອງລິນເພິ່ນກະສ່ອງຢູ່ເນາະ ພໍ່ແມ່ພີ່ນ້ອງ. ໂອ້ ເອົາ ສະບາຍດີນ້ອງລິນ. ສະບາຍດີ. ໂອ້ ທາງນ້ອງລິນເພິ່ນເອົາມາຊ່ອຍວຽກຢູ່ເຮືອນນ້ອງທົງເນາະມື້ນີ້ ແຕ່ວ່າຝົນຍິບມາກ່ອນເນາະມື້ນີ້ນະ ກໍເລີຍເສຍຫຍ້າຍັງບໍ່ແລ້ວຊ້ຳເນາະ ເສຍໄດ້ແຕ່ທາງຫຼັງ ພໍ່ແມ່ພີ່ນ້ອງເອີຍ. ໂດຍ ມື້ນີ້ກໍມີທັງນ້ອງລາຕີ ນ້ອງແຫຼ້ ເພິ່ນກໍມານີ້ເນາະ ມາຊ່ອຍກັນເຮັດວຽກຢູ່ໃນນີ້ ດົນໆເທື່ອເນາະ ຈັ່ງໄດ້ມາພໍ້ໜ້າຫຍັງກັນເນາະ ພໍ່ແມ່ພີ່ນ້ອງເນາະ. ກໍເຫັນໜ້າກັນເລື້ອຍໆຢູ່ ແຕ່ວ່າບໍ່ຄ່ອຍໄດ້ຖ່າຍຄລິບນຳກັນ. ກໍມື້ນີ້ກໍຊິເຂົ້າໄປຫານ້ອງລາຕີເພິ່ນນຳເນາະ ຊ່ວງນີ້ວ່າເພິ່ນເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກເພິ່ນແຕ່ງງານອີ່ຫຍັງກັນໄປແລ້ວເນາະ ພໍ່ແມ່ພີ່ນ້ອງ ເປັນຈັ່ງໃດກໍຢາກຮູ້ກັບນ້ອງລາຕີເພິ່ນນຳ ວ່າຊິເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຕອນນີ້ກໍທາງນ້ອງທົງຕ້ອງໄປປຶກສາຜູ້ທີ່ເພິ່ນເຄີຍເອົາກ່ອນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ກໍ ສະບາຍດີເດີ ຫັນມາທາງນ້ອງລາຕີກັບນ້ອງແຫຼ້ເພິ່ນ. ໂອ້ ເປັນແນວໃດນ້ອງລາຕີ? ສະບາຍດີຢູ່. ບໍ່ໄດ້ເຂົ້າຄລິບນຳກັນແຕ່ດົນເນາະ ພໍ່ແມ່ພີ່ນ້ອງ. ແຕ່ດົນແລ້ວເນາະ ໂອ້ ຖ້າວ່າເຫັນກັນນັ້ນດຸ ແຕ່ວ່າບໍ່ໄດ້ເຂົ້າຄລິບ ແບບຕ່າງຄົນຕ່າງຖ່າຍເນາະ. ເປັນຈັ່ງໃດລະນ້ອງລາຕີ? ຫື? ເລື່ອງຫຍັງເດ້? ແຕ່ງງານໄປແລ້ວສະບາຍຢູ່ບໍ່? ກະປົກກະຕິ. ບໍ່? ແມ່ນ ກະທຳມະດາຫັ້ນນະ ແບບທຳມະດາ ເພາະວ່າເຮົາກະຍັງບໍ່ທັນມີລູກມີຫຼານ. ມັນກະທຳມະດາເລື່ອງຄູ່ຊີວິດເນາະ. ຢູ່ນຳກັນມັນກໍທຳມະດາເນາະ ຍັງບໍ່ໄດ້ມີລູກ ຍັງບໍ່ໄດ້ລຳບາກປານໃດ. ຕອນເຮົາມີລູກພຸ້ນແຫຼະ ເຮົາຊິຮູ້ສຶກວ່າເປັນຈັ່ງໃດຫັ້ນນະ ເພາະວ່າຕອນນັ້ນມັນຊິລຳບາກເນາະ ແບບເຫັນແຕ່ລະຄົນຫັ້ນນະ ກໍລຳບາກຢູ່ແລ້ວ. ຊ່ວງແຕ່ງງານມີແຕ່ໄປຊ່ອຍນ້ອງລາຕີເພິ່ນຊື່ ແຕ່ບໍ່ໄດ້ເຂົ້າໄປຜູກແຂນ. ຍັງບໍ່ໄດ້ເຂົ້າຜູກແຂນ. ເອົ້າ ພາກັນເຮັດອີ່ຫຍັງຫັ້ນນະ? ອັນຂຽນອັນນີ້ໃຫ້ເພິ່ນກ່ອນ ເພິ່ນອັນນັ້ນເດ້. ຂຽນລົງຄລິບບໍ່? ໂອ້ ມື້ນີ້ພາກັນມາເສຍຫຍ້າ ນ້ອງລາຕີ ນ້ອງແຫຼ້ເພິ່ນເນາະ. ເດັກນ້ອຍເພິ່ນໄປໃສແລ້ວບໍ່ຮູ້ ປົບເລີຍ ໄປຫາຫຼິ້ນເລີຍບາດນີ້. ຕອນນີ້ກະຝົນຕົກເນາະ ພໍ່ແມ່ພີ່ນ້ອງ ຝົນຍິບເນາະ ຝົນຕົກບໍ່ໄດ້ແຮງປານໃດ. ແມ່ນ ຝົນລິນ ພໍດີລິນຫັ້ນນະ ຊ່ຳນີ້. ຝົນລິນພໍດີແບບເຢັນໆສະບາຍບໍ່ ຫຼືວ່າຈັ່ງໃດ? ຮະ ຢາກຕົບຍຸງເລີຍທາງນີ້ກັນເນາະ. ຢູ່ເຮືອນມື້ນີ້ ພໍດີໄດ້ມາເຂົ້າມາຫາ ເພາະວ່າເພິ່ນຢູ່ເຮືອນ. ຊ່ວງນີ້ກໍທຳຄວາມສະອາດບ້ານເນາະ. ຊ່ວງນີ້ມັນອັນນັ້ນແຮງເກີນຫັ້ນນະ ຫຍ້າຂຶ້ນຫຼາຍຂຶ້ນອັນນັ້ນເກີນ ກໍເລີຍມາເສຍຫຍ້າກ່ອນ. ຢູ່ນີ້ມັນຮົກໆ ຍຸງກໍມີຫຼາຍ. ເພາະວ່າມັນກໍເປັນທາງປ່າເພິ່ນແດ່ເນາະ ດິນເພິ່ນທີ່ວ່າເພິ່ນຍັງບໍ່ທັນມາຢູ່ຫັ້ນນະ. ດິນເພິ່ນບໍ່ໄດ້ມາຖາງ ບໍ່ໄດ້ມາອີ່ຫຍັງນະ ເພິ່ນບໍ່ໄດ້ມາທຳຄວາມສະອາດ ກໍເລີຍແບບມີຍຸງຫຼາຍແດ່ຈັກໜ້ອຍໜຶ່ງ. ແມ່ນ ກໍຊິເສຍຫຍ້າແຖວຮອບເຮືອນນີ້ແຫຼະ. ມື້ອື່ນກໍຊິເສຍຢູ່ ມື້ອື່ນນີ້ກໍເສຍຈົນມັນແລ້ວພຸ້ນແຫຼະ. ແຕ່ລະໜ້ອຍໄປກໍແລ້ວດອກເນາະ ມັນກໍບໍ່ໄດ້ອັນນັ້ນປານໃດ ເພາະວ່າຝົນຕົກແດ່ ຫຍ້າມັນຂຶ້ນຫຼາຍ. ຕອນນີ້ກຳລັງລໍເລື່ອງອັນນັ້ນແຫຼະ. ແມ່ນ ວ່າເປັນຈັ່ງໃດເນາະ. ແມ່ນ ຢາກ ຢາກຟັງຄຳຕອບຫັ້ນນະ ເພິ່ນຊິຊ່ອຍໄດ້ສ່ຳໃດເນາະ. ໂດຍ ກະທາງນ້ອງທົງກະອັນນັ້ນເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກະບໍ່ຮູ້ດອກວ່າຢູ່ນຳກັນແລ້ວຊິເປັນຈັ່ງໃດ ແຕ່ວ່າຈັ່ງໃດກະມັກເຂົາແລ້ວເນາະ ກະຢູ່ນຳກັນກະພະຍາຍາມຫາເງິນອັນນັ້ນອັນນີ້ແຫຼະ ສົມມຸດວ່າຢູ່ກັນແລ້ວຫັ້ນນະເນາະ ກະພະຍາຍາມຫາເງິນໄປຂໍໄປອັນນັ້ນຫັ້ນແຫຼະ ໄປແຕ່ງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ໃນເມື່ອມັກເຂົາແລ້ວເຮັດແນວໃດເນາະ ທາງນ້ອງທົງກະຢູ່ຄົນດຽວແດ່ ກະເຫງົາຊຶມເສົ້າ ເຫງົາເສົ້າແດ່ເນາະ ກະຢູ່ຄົນດຽວ ພໍ່ແມ່ພີ່ນ້ອງເອີຍ. ກະໂທຫາເພິ່ນຢູ່ ໂທຫາຜູ້ສາວຢູ່ເນາະ ໂທຖາມເປັນຈັ່ງໃດ ເປັນຈັ່ງໃດເນາະ ກະຢູ່ພຸ້ນກະເພິ່ນກະແບບເຮັດວຽກຕັ້ງແຕ່ 2-3 ໂມງຈົນຮອດ ແບບເຮັດ 4-5 ໂມງພຸ້ນແຫຼະ ຈັ່ງໄດ້ ທັງເລີກ ທັງກາງເວັນທັງກາງຄືນເນາະ. ແມ່ນ ເຮັດຈົນຄ່ຳຈົນມືດເນາະ ກະເຮັດວຽກຢູ່ໄທກະໄດ້. ອັນນີ້ທາງເຮືອນບັດເຮົາ ວຽກເຮົາເອງເນາະ ເຮົາເຮັດແບບໃດກະໄດ້ເນາະ. ແມ່ນ ເຮົາກະເຮັດໄປນີ້ແຫຼະ ກະວຽກຢູ່ພີ້ກະແບບ ໜ້າຈະປະມານເລີ່ມວຽກປະມານ 7 ຫຼືຈັກໂມງ 6 ໂມງບໍ? 6 ໂມງຫາຄ່ຳບໍ ປະມານນີ້ແຫຼະເນາະ. ເພາະວ່າເພິ່ນກໍຕ້ອງເຮັດແບບກ່ຽວກັບຂາຍເຄື່ອງເບິດມື້ຈົນຄ່ຳ. ມີວຽກຢູ່ທາງນີ້ກໍໄດ້ ແຕ່ວ່າຍັງບໍ່ໄດ້ໄປ ເພິ່ນຖາມວ່າວ່າງວຽກຢູ່ບໍ່? ວ່າງວຽກແລ້ວມາເຮັດທາງນີ້ແດ່ເດີ. ແຕ່ວ່າເພິ່ນເຮັດໃຫ້ແລ້ວຈົນເບິດຕຶກພຸ້ນ ແບບຂັດສີເກົ່າອອກ ແລ້ວກໍທາສີໃໝ່. ຖ້າວ່າເຮົາໂອເຄ ແບບວຽກສ່ຳນັ້ນມັນກໍຖືວ່າບໍ່ໄດ້ໜັກ ກໍພໍເຮັດ ແບບມັນກໍໄດ້ເງິນເດືອນສູງຫັ້ນນະ. ແບບຫົວໜ້າບໍ່ໄດ້ຄຸມນະ ເຮົາເຮັດໄດ້ສ່ຳໃດກໍ ເພິ່ນກໍໄລ່ເບິ່ງສ່ຳນັ້ນ ເພິ່ນກໍມາເລາະເບິ່ງວ່າເຮົາເຮັດຫຼາຍຫຼືເຮັດໜ້ອຍ. ຖ້າເຮັດໄດ້ຫຼາຍເພິ່ນກໍໃຫ້ເງິນຫຼາຍຫັ້ນນະ ຈົນເຮັດແລ້ວພຸ້ນແຫຼະ ເພິ່ນຈັ່ງໄລ່ເງິນໃຫ້ບາດດຽວເລີຍຫັ້ນນະ. ເລື່ອງເຂົ້າເລື່ອງນ້ຳເພິ່ນກໍອອກ ແລ້ວກໍຕັດຄ່າເຂົ້າຄ່ານ້ຳທີ່ເພິ່ນຊື້ມາລ້ຽງເຮົາກ່ອນ ແບບເອົາເຂົ້າເອົານ້ຳກິນກ່ອນຫັ້ນນະ. ແຕ່ວ່າຕອນນີ້ກໍເພິ່ນໂທມາຢູ່ ແຕ່ວ່ານ້ອງທຸງກໍຍັງບໍ່ຕັດສິນໃຈໄປເນາະ. ຍັງອັນ ລອງນະເບິ່ງກ່ອນເນາະວ່າ ແມ່ນ ເປັນຈັ່ງໃດ. ລອງຟັງເລື່ອງທີ່ແມ່ FC ເພິ່ນຊິຊ່ອຍກ່ອນ ຖ້າວ່າເພິ່ນຊິຊ່ອຍມາກະແລ່ນເລື່ອງນີ້ກ່ອນເນາະ ກະຈັ່ງໄປຄ່ອຍເຮັດວຽກເນາະ ພໍ່ແມ່ພີ່ນ້ອງ. ທາງນ້ອງທຸງກະຍັງຄາເຮືອນນີ້ອີກນີ້ ຍັງຫຍ້ານີ້ເຕັມເຮືອນອີກນີ້. ຖ້າໄປເຮັດວຽກທາງອື່ນ ພັດວ່າບໍ່ມີເວລາວ່າງມາເສຍຫຍ້າເນາະ ກະເຮັດວຽກໃນເຮືອນອີ່ຫຍັງ ເຮືອນຊານອີ່ຫຍັງລຽບຮ້ອຍກ່ອນເນາະ ຈັ່ງຄ່ອຍໄປເຮັດວຽກທາງພຸ້ນ. ກະເຮັດວຽກທາງເຮືອນນີ້ແລ້ວກ່ອນ ຈັ່ງຕັດສິນໃຈ ຈັ່ງວ່າໄປເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນໃຫ້ເຮັດແລ້ວພຸ້ນແຫຼະ ເຮືອນຕັ້ງຈັກຕຶກໃຫຍ່ປານໃດແລ້ວ ເພິ່ນວ່າ ຕາມທີ່ເພິ່ນວ່ານະ ຄືຊິຫຼາຍເນາະ. ເພາະວ່າມັນເປັນ ອາດຈະຫຼັງໃຫຍ່ແຄ່ໃນເມືອງເນາະ. ແມ່ນ ອັນແຖວໃນເມືອງພຸ້ນ ເປັນຕຶກໃຫຍ່ໆເລີຍຫັ້ນນະ ແບບສີມັນອັນຖະຫຼອກປອກເປືອກເບິດແຫຼະ. ເພິ່ນກໍເລີຍຢາກໃຫ້ອັນໄປຂັດສີເກົ່າອອກເນາະ ສີໂຕທີ່ມັນຊິອອກ ມັນຊິອັນນັ້ນແລ້ວ ສີມັນລອກແລ້ວ ເພິ່ນເລີຍໃຫ້ຂັດແລ້ວກໍທາສີໃໝ່ແບບນີ້. ໜ້າຈະຂັດເບິດຕຶກພຸ້ນແຫຼະ ເພາະວ່າ ອາດຈະເປັນຕຶກໃຫຍ່ຫັ້ນແຫຼະ. ມີແຕ່ທາສີຢ່າງດຽວບໍ່ ຫຼືແນວໃດ? ຂັດສີແລ້ວກໍທາສີ. ມີແຕ່ເທົ່ານັ້ນບໍ່? ກໍບໍ່ຮູ້ຄືກັນແຫຼະ ມີແຕ່ໄດ້ຍິນເພິ່ນວ່າຈັ່ງຊີ້ມາເນາະ. ເອົ້າ ຝົນເຊົາແລ້ວບໍ່ນີ້? ເລີ່ມເຊົາແລ້ວເດ້ ລິນໆໆ ຊື່ໆ ກີ້ນີ້ກໍໄດ້. ອ່ະ ປະມານນີ້ເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກໍໄດ້ ກະຊິມາອະທິບາຍປະມານນີ້ ພໍ່ແມ່ພີ່ນ້ອງເອີຍ. ກະທາງນ້ອງທົງກະຢາກໄດ້ແຫຼະ ເຮັດແນວໃດເນາະ ກະພະຍາຍາມຫາເງິນຊ່ອຍເນາະ ຊ່ອຍອອກ ແມ່ FC ມັນກະຊິອອກຊ່ອຍວ່າຊັ້ນ. ເງິນ YouTube ເດືອນນີ້ກະເກີນ 100 ແລ້ວ ເກີນ 100 ເກີນ 100 ແລ້ວ. ເອົາແຕ່ຫົວເດ້ ກະດີໃຈນຳເນາະ ແບບວ່າມີກະໂຮມໄວ້ຫັ້ນແຫຼະ ປະຢັດໃຊ້. ແຕ່ເພາະວ່າມັນຍັງບໍ່ທັນຮອດເດືອນຊ້ຳ ຫາກໍວັນທີ 10 ເນາະມື້ນີ້. ແມ່ນ ມື້ນີ້ວັນທີ 10 ບໍ່?